ຂໍຈະເລີນພອນອອກຕົນຍາດໂຍມຊາວລາວທັງພາຍໃນ ແລະ ຕ່າງປະເທດ. ມື້ນີ້ວັນທີ 11 ເດືອນພະຈິກ ປີ 2024 ອາດຕະມາພາບ ພະອາຈານບຸນມີ ປຸນຍະມະໂນ ໃນນາມຜູ້ເປັນເຈົ້າຂອງຫ້ອງປຸງແຕ່ງຢາພື້ນເມືອງ ທີ່ໄດ້ຮັບອະນຸຍາດມີຫ້ອງປຸງແຕ່ງເລກທີ 035/06 022 023 ແລະ ໄດ້ຮັບອະນຸຍາດຈາກກົມອາຫານແລະຢາ ເລກທີ 06 TN 0265/24 ຜະລິດຈາກພັນຈາກທຳມະຊາດ ເປັນຢາປົວກະເພາະ ແລະ ພະຍາດຕຸ່ມຕ່າງໆເນາະ ທີ່ວ່ານີ້ ທີ່ມີໃນໂປສເຕີທີ່ທ່ານເຫັນ. ອັນນີ້ກໍຂໍຝາກຂ່າວຫາອອກຕົນຍາດໂຍມ ຜູ້ທີ່ວ່າສົນໃຈຢາກໃຊ້ຜະລິດຕະພັນລາວ ທີ່ວ່າປອດສານພິດ ຜະລິດຈາກທຳມະຊາດ 100% ເນາະ. ອັນນີ້ກໍທາງອາດຕະມາພາບຍາທ່ານຂ່າວຫາຍາດຫາໂຍມ ຜູ້ຢາກມາອຸປະຖຳ. ການເຮັດຢານີ້ແມ່ນເຮັດດ້ວຍຄວາມພໍໃຈ ແລະ ຄວາມດີໃຈທີ່ໄດ້ປະສົບຜົນສຳເລັດຊ່ວຍເຫຼືອຍາດໂຍມ. ໃນນັ້ນນີ້ເພິ່ນໃຫ້ປະວາລະນາໄວ້ວ່າ ສຳລັບວ່າຄູບາອາຈານທີ່ວ່າເປັນພະຍາດຕຸ່ມເປື່ອຍຕຸ່ມຄັນຫຍັງຕ່າງໆນັ້ນ ແມ່ນໄດ້ຖວາຍການຮັກສາລ້າໆເນາະ. ນອກຈາກນັ້ນກໍແມ່ນວ່າເດັກນ້ອຍ ນອກຈາກວ່າສອງກໍລະນີພິເສດນັ້ນ ກໍແລ້ວຕັ້ງແຕ່ວ່າສັດທາຍາດໂຍມຈະມີຄວາມສຳຄັນ ໃຫ້ໜ້ອຍໃຫ້ຫຼາຍປານໃດກໍແລ້ວແຕ່ ແຕ່ສາມາດທີ່ຈະຊ່ວຍໄດ້ເນາະ. ອັນນີ້ແຫຼະ ເນື່ອງດ້ວຍວັນວ່າປະຫວັດສາດ ວັນຕ້ອນຮັບຄົນເຊື້ອຊາດລາວ ທີ່ມາຈາກຕ່າງປະເທດ ໃນນີ້ກໍມີປະມານຢູ່ ໃນຈຳນວນເພິ່ນແຈ້ງມາ 500 ຊີວິດເນາະ. ກໍຖືວ່າເປັນວັນປະຫວັດສາດອັນສຳຄັນໜຶ່ງ ທີ່ວ່າທາງພັກ ແລະ ລັດ ເພິ່ນໄດ້ຈັດການຕ້ອນຮັບຄົນເຊື້ອຊາດລາວ ທີ່ວ່າອອກຈາກບ້ານຈາກເມືອງໄປຫຼາຍຟ້າຫຼາຍທີ່ ກັບຄວນມາບ້ານເກີດ. ສະນັ້ນໃນວັນສຳຄັນອັນນີ້ກໍຕ້ອນຮັບບຸນນະມັດສະການພະທາດຫຼວງ. ມື້ນີ້ກໍທຽບໄດ້ວ່າຂຶ້ນ 11 ຄ່ຳເດືອນ 12 ພ.ສ. 2567 ວັນທີ 11 ເດືອນພະຈິກ ປີ 2024 ກໍຂໍຝາກຄວາມສຸຂີສີລີສະຫວັດສະດີເຖິງປະຊາຊົນລາວ ການນຳພາກລັດຂັ້ນສູງຈົນຮອດຂັ້ນຕ່ຳ ຕະຫຼອດເຖິງວ່າຊາວລາວທີ່ຢູ່ຕ່າງປະເທດ ໃຫ້ມີແຕ່ຄວາມສຸກຄວາມຈະເລີນເບີກບານມ່ວນຊື່ນດ້ວຍກັນທົ່ວທຸກໜ້າທຸກຕາເຖີດ.